ເຮົາລືມລະຫັດຜ່ານແບບນີ້ເນາະ ກົດ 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 ບໍ່ຖືກເນາະ ກົດ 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 ເຮົາລືມລະຫັດຜ່ານແບບນີ້ ເຮົາມີວິທີແກ້ເນາະ ວິທີແກ້ ວິທີຣີເຊັດ ປຸ່ມລົບ ແລະ ປຸ່ມບວກພ້ອມກັນເລີຍເນາະທຸກຄົນ. ທຸກຄົນປ່ອຍມືໂຕນີ້ເນາະ ປ່ອຍມືປຸ່ມເປີດແລ້ວກົດເລກບວກຄ້າງໄວ້ເນາະ. ລົງມາເນາະ ໜຶ່ງ ສອງ ສາມ ສີ່ເນາະ ເປີດອັນນີ້ເນາະ ໂຕນີ້ເນາະ ກົດປຸ່ມອ່ອນສຽງລົງເນາະ ໃສ່ໂຕທີສອງ ແລ້ວກໍກົດປຸ່ມເປີດເນາະ. ລໍຖ້າໜ້ອຍໜຶ່ງເນາະພີ່ນ້ອງ. ຫຼັງຈາກນັ້ນ ໃຫ້ທຸກຄົນກົດໂຕທີໜຶ່ງເລີຍເນາະ Remove Setting Now ເນາະ ໂຕທີໜຶ່ງເລີຍເນາະພີ່ນ້ອງ. ແລ້ວເຮົາກົດປຸ່ມປິດເປີດເນາະ. ຫຼັງຈາກທີ່ເຮົາຣີເຊັດເຄື່ອງແລ້ວເນາະທຸກຄົນ ມັນຈະເປີດເຄື່ອງມາແລ້ວມັນຈະເຫັນແບບນີ້ເນາະ. ເຮົາທຸກຄົນຄລິກຄຳວ່າເລີ່ມຕົ້ນ ແລ້ວກໍກົດ ກົດ ກົດ ແລ້ວກໍກົດຖັດໄປເນາະ. ເຮົາທຸກຄົນເຊື່ອມ Wi-Fi ກ່ອນເນາະພີ່ນ້ອງ. ຫຼັງຈາກນັ້ນເຮົາກໍທຳການເປີດ Wi-Fi ກ່ອນເນາະ. ເປີດອີກເຄື່ອງໜຶ່ງເນາະ. ຫຼັງຈາກນັ້ນເຮົາເຊື່ອມ Wi-Fi ກ່ອນເນາະ. ເຊື່ອມ Wi-Fi ແລ້ວລໍຖ້າໜຶ່ງ ນຳເຕືອນໃຫ້ພ້ອມໃຊ້ງານເນາະ. ທຸກຄົນເຊື່ອມ Wi-Fi ກ່ອນເນາະ. ລໍຖ້າ ໄມ່ໄດ້ ເຊື່ອມຕໍ່ໄມ່ໄດ້ ລໍສັກຄູ່ ຖັດໄປ ກຳລັງກວດສອບຂໍ້ມູນເນາະ. ໃຈເຢັນເນາະ. ຫຼັງຈາກນັ້ນໃຫ້ທຸກຄົນກົດຂ້າມເນາະ ແລ້ວກົດເພີ່ມເຕີມ ແລ້ວກໍໃຫ້ທຸກຄົນກົດຂ້າມໄປກ່ອນ ຂ້າມເນາະ ຖັດໄປ ແລ້ວກໍກົດເຊັກ. ວິທີງ່າຍໆເນາະ. ຫຼັງຈາກນັ້ນລະຫັດກໍຈະບໍ່ມີ ລະຫັດກໍຈະບໍ່ມີເນາະ. ໄປເນາະ. ຄລິບນີ້ມີປະໂຫຍດກໍຢ່າລືມກົດໄລ ກົດແຊ ແລະ ກົດຕິດຕາມຊ່ອງ